ນີ້ມາເຈີຕົ້ນຄູນອີກແລ້ວ. ຕົ້ນຄູນນີ້ ເພາະວ່າໃກ້ຈະຮອດເດືອນ 5 ເນາະ ເດືອນ 5 ມັນກໍອອກຢູ່ແລ້ວ ຕົ້ນຄູນນະ. ເດືອນ 5 ເດືອນ ເອົ້າ ຄືໂຍກເຍກວະ ເຂົາເຈົ້າແລ່ນໂຍກເຍກ ດຽວນີ້ແມ່ນແຜ່ນດິນໄຫວບໍ່? ໂຍກ ແຜ່ນດິນໄຫວເດ້. ຮະ ເອົາໄປໃສແລ້ວ? ບໍ່ແມ່ນ ຄົນຫາຍຄັບ ແຜ່ນດິນໄຫວບໍ່ແມ່ນ. ໃສອີກ? ເພິ່ນໄປໃສລະບັດນີ້? ເພິ່ນໄປຖ່າຍຄອນເທັນດອກຄູນ. ຖ່າຍດອກຄູນນະ. ປາດໂທ້ ນີ້ກໍຍັງມີຢູ່ດອກຄູນນີ້. ເພິ່ນມີຕົງເປັນສີທອງເນາະ ມີເປັນສີທອງ. ຕັດໄດ້ບໍ່? ຫື? ຕັດນ້ຳມັນໄດ້ບໍ່? ຕັດຫຍັງ? ສະບາຍດີ ພົບກັບນ້ອງຂວັນອີກແລ້ວຈ້າ ນ້ອງຂວັນສາວສະຫວັນນະເຂດເດີ. ຕອນນີ້ນ້ອງຂວັນຢູ່ທີ່ສວນເບັນຈະກິຕິທຸກຄົນ ມາກາງຄືນ ບໍ່ຮູ້ວ່າບັນຍາກາດມັນຊິດີສ່ຳໃດເນາະທຸກຄົນ ແຕ່ນ້ອງຂວັນກະໄດ້ມາກະຫຼາຍລອບແລ້ວ ແຕ່ວ່າ ບໍ່ໄດ້ຖ່າຍກາງຄືນ ບໍ່ໄດ້ຖ່າຍກາງຄືນຫຼາຍ ຖ່າຍແຕ່ກາງວັນ. ດຽວນ້ອງຂວັນຊິພາໄປເບິ່ງເນາະ ພາພີ່ໆ FC ໄປເບິ່ງວ່າບັນຍາກາດກາງວັນກັບກາງຄືນຊິແຕກຕ່າງກັນຫຼາຍສ່ຳໃດເນາະທຸກຄົນ. ໄປ ດຽວເຮົາໄປເບິ່ງກັນ. Let's go. ບໍ່ເຫັນຄົນ. ແມ່ ເອົາຍ່າງໄປດ້ວຍ ເບິ່ງກ່ອນ ຍ່າງໄປກ່ອນ. ປ້າ ນີ້ທຸກຄົນ ບັນຍາກາດຕອນກາງຄືນ ບັນຍາກາດຕອນກາງຄືນກໍຊິປະມານນີ້ເດີ. ນີ້ ແຕ່ເຂົາເຈົ້າກໍຍັງມີແບບວ່າ ມາເດີນອອກກຳລັງກາຍກັນຢູ່ນະ ມີທັງຊາວຕ່າງຊາດ ແລະກະຊາວໄທນຳເນາະ ແລະກະຄືແບບບັນຍາກາດດີໆ. ອ້າຍປີເຕີ ອ້າຍປີເຕີ ເຢັນເນາະ ອ້າຍປີເຕີເນາະ. ບັນຍາກາດກາງຄືນນີ້ເຢັນ ແຕ່ວ່າຖ້າເຮົາມາກາງວັນມັນຊິແດດຮ້ອນເນາະ. ໂອ້ ໜ້າເດີນນະກາງຄືນນີ້ກະ ມັນແບບວ່າກາງຄືນກະຄືກາງເວັນຂອງປະເທດໄທໃດ໋. ແມ່ນ ເພາະມີໄຟ ແມ່ນ ມີໄຟ ບໍ່ຮູ້ວ່າເຂົາເຈົ້າຕິດໄຟນີ້ຈັກເທົ່າໃດ ຫຼາຍຮ້ອຍດວງ. ລະຄືອັນນີ້ກໍມີແຕ່ໄຟເລີຍອະທຸກຄົນ ແນມໄປທາງໃດກໍມີແຕ່ໄຟ ມີທຸກທີ່ເລີຍທຸກຄົນ. ປ້າ ເພິ່ນເຮັດໄດ້ຈັ່ງໃດເນາະອ້າຍເນາະ? ປ້າ ໂຄງສ້າງນີ້ໝົດ ເພາະວ່າຄວາມໃຊ້ຈ່າຍຫຼາຍ ແຕ່ວ່າເຂົາເຮັດເພື່ອປະຊາຊົນເນາະ. ແມ່ນ ແບບນັກ ປະຊາຊົນ ແລ້ວກໍນັກທ່ອງທ່ຽວ ຊາວຕ່າງຊາດ ແມ່ນ ເພາະວ່າເດີນຫຼິ້ນໃນນີ້ນະ. ປ້າ ນີ້ແຫຼະປະເທດໄທ ຄືເຮົາບໍ່ຕ້ອງຍ່າງດ້ວຍອັນນະ ເຮົາບໍ່ຕ້ອງຍ່າງຢຽບດິນຄືບ້ານເຮົານະ. ແມ່ນ ອັນນີ້ຄືເຮົາຍ່າງແບບມີແຕ່ເບິ່ງແນ່ນີ້ ຍ່າງບົນອາກາດໄດ້ນີ້ ເທິງອາກາດ ຢູ່ບົນອາກາດ ເອີ ຢູ່ບົນອາກາດ ສະພານລອຍເໝືອນທາງເດີນຂຶ້ນສະຫວັນເລີຍທຸກຄົນ. ອ້າຍປີເຕີກະມາຈັກເທື່ອ ອ້າຍປີເຕີ? ແຕ່ວ່າກາງຄືນນີ້ມາຄັ້ງແລກ ແຕ່ກາງເວັນນີ້ມາບ່ອຍຢູ່. ແຕ່ວ່າ ອາກາດດີເນາະ ຍອມຮັບເລີຍວ່າອາກາດດີ. ແມ່ນ ເບິ່ງເຂົາເຈົ້າປູນີ້ ລາຄານີ້ກະ ເຂົາເຈົ້າປູນີ້ກະຄືຊິແບບຫຼາຍ ກາງຄືນເຫລອ? ຫຼາຍຮ້ອຍ. ກາງຄືນນີ້ມາຄັ້ງແລກເດ້. ແມ່ນ ອ້າຍມາຄັ້ງແລກກາງຄືນ ຖ້າເປັນກາງວັນນີ້ອ້າຍມາບ່ອຍຢູ່ ມາຫຼາຍ ສີ່ຫ້າລອບແລ້ວ ສະເພາະນີ້ ເພາະວ່າແຕ່ວ່າກາງວັນອາກາດມັນຮ້ອນ. ອ້າຍໆໆ ອັນນີ້ເຂົາເຈົ້າເອີ້ນດອກຫຍັງນີ້? ນີ້ໆໆ ໃສ? ນີ້ໆໆ ດອກຄູນ ແມ່ນບໍ່? ເອີ ປ້າ ງາມອີ່ຫຼີ. ອັນນີ້ໃກ້ຊິຮອດລະດູຫຍັງແລ້ວ? ໃກ້ຊິຮອດລະດູຫຍັງນີ້? ລະດູຫຍັງນີ້? ໃກ້ຊິຮອດແລ້ວນີ້. ຮະ? ຮະ? ອັນນີ້ບໍ່? ໃກ້ຈະຮອດເທດສະການສົງການ ກໍຈັ່ງມີ. ເທດສະການສົງການ ແມ່ນ ກໍຈະມີ ເພາະວ່າຊ່ວງນີ້ເປັນເດືອນ 5 ມັນກໍຈະມີແລ້ວດອກຄູນເນາະ. ອໍ ແມ່ນ ງາມເນາະ ງາມ. ປາດໂທ້ ເລືອກເອົາເຮີ້ຍ. ໄປຊົມ ມີຕົ້ນໄມ້ດ້ວຍທຳມະຊາດ. ໄປ ນີ້ກໍຄືຕົ້ນໄມ້ທຳມະຊາດເນາະ. ນັ່ງໄຫ້ຫຍັງນະ? ນັ່ງໄຫ້ຫຍັງຫັ້ນນະ? ໂອ້ ຢາກຄືຢູ່ບ້ານເຮົາເລີຍອະ. ຕົ້ນໄມ້ນະ ໝາຍເຖິງຕົ້ນໄມ້ ແຕ່ຖ້າສະພານນີ້ຄືບໍ່ແມ່ນ. ໄປຈົບຄລິບ ເພິ່ນຈົບຄລິບບໍ່? ປາດໂທ້ ນີ້ແຫຼະພີ່ນ້ອງ ຄວາມຈະເລີນຂອງເມືອງໄທ. ອັນນີ້ຈະເປັນ ອັນນີ້ ນີ້ມາເຈີຕົ້ນຄູນອີກແລ້ວ. ຕົ້ນຄູນນີ້ ເພາະວ່າໃກ້ຈະຮອດເດືອນ 5 ເນາະ ເດືອນ 5 ມັນກໍອອກຢູ່ແລ້ວ ຕົ້ນຄູນນະ. ເດືອນ 5 ເດືອນ ເອົ້າ ຄືໂຍກເຍກວະ ເຂົາເຈົ້າແລ່ນໂຍກເຍກ ດຽວນີ້ແມ່ນແຜ່ນດິນໄຫວບໍ່? ໂຍກ ແຜ່ນດິນໄຫວເດ້. ຮະ ເອົາໄປໃສແລ້ວ? ບໍ່ແມ່ນ ຄົນຫາຍຄັບ ແຜ່ນດິນໄຫວບໍ່ແມ່ນ. ໃສອີກ? ເພິ່ນໄປໃສລະບັດນີ້? ເພິ່ນໄປຖ່າຍຄອນເທັນດອກຄູນ. ຖ່າຍດອກຄູນນະ. ປາດໂທ້ ນີ້ ນີ້ກໍຍັງມີຢູ່ດອກຄູນນີ້ ເພິ່ນມີຕົງເປັນສີທອງເນາະ ເປັນເງິນເປັນທອງ ມີເປັນສີທອງ. ຕັດໄດ້ບໍ່? ຫື? ຕັດເອົາມາໄດ້ບໍ່? ຕັດຫຍັງ? ຕັດເອົາມາໄດ້ບໍ່? ບໍ່ໄດ້ເດ້ ບໍ່ກ້າເດ້ ບໍ່ຕ້ອງຕັດເດ້. ເພິ່ນ ແມ່ນ ດອກຄູນເພິ່ນອະນຸລັກ ເພິ່ນອະນຸລັກບໍ່? ປ້າ ສີງາມອີ່ຫຼີ. ພີ່ນ້ອງເອີຍ ດອກ ນີ້ ພີ່ນ້ອງ ດອກຄູນເຫຼືອງອາລ່າມ. ປ້າໂທ້ ຈະເບິ່ງແດ່ພີ່ນ້ອງ ຄືປະເທດໄທເນາະ ເພິ່ນກະແບບວ່າອະນຸລັກຕົ້ນໄມ້ອີ່ຫຍັງຫຼາຍຊະນິດທີ່ຢູ່ໃນສວນສາທາລະນະເນາະ. ນີ້ກະຊິມີທຸກຢ່າງ ທຸກສາຍພັນ ກະຊິເປັນສວນທີ່ແບບວ່າອຸດົມສົມບູນແຫ່ງໜຶ່ງເນາະ ຢູ່ປະເທດໄທ. ຄົນໄທ ຊາວຕ່າງຊາດ ຄົນໄທ ຊາວຕ່າງຊາດມາອອກກຳລັງກາຍກັນ ເດີນອອກກຳລັງກາຍ ແລ້ວກໍມາຍ່າງຫຼິ້ນຊົມວິວ. ໂອ້ ເຂົາເຈົ້າມາຖ່າຍຮູບກັນແບບ ຄືມັນສວຍງາມອະທຸກຄົນ ໃຜກໍຢາກຖ່າຍຮູບ ໃຜກໍຢາກມາເນາະ. ເບິ່ງອ້ອມໆຂ້າງ ອ້ອມໆແອວນີ້ກໍຄືແບບ ບັນຍາກາດນີ້ກໍຄືແບບດີ ແລ້ວກໍແບບ ໂອ້ໂຫ ພີ່ນ້ອງ ມັນບໍ່ແມ່ນກາງຄືນນີ້ ມັນຢາກຄືກາງເວັນເລີຍທຸກຄົນ. ເບິ່ງ ປ້າໂທ້ ສຸດຍອດອີ່ຫຼີ. ນີ້ລະເນາະພີ່ນ້ອງ ເມືອງໄທ ເມືອງຈະເລີນ ເມືອງແຫ່ງຄວາມຈະເລີນອີ່ຫຼີເລີຍທຸກຄົນ. ບອກໄດ້ເລີຍວ່າ ຄົນໄທ ຫຼືວ່າຕ່າງຊາດ ຫຼືວ່າທຸກໆຊາດເນາະ ເຂົາເຈົ້າມາທ່ຽວ ເຂົາເຈົ້າກໍຕື່ນເຕັ້ນຕະລຶງກັນຫຼາຍເນາະທຸກຄົນ. ເບິ່ງດອກໄຟນີ້ ເຂົາເຈົ້າກໍຕິດກັນແບບວ່າ ໂອ້ ບໍ່ຮູ້ວ່າຈັກດອກນີ້ເນາະທຸກຄົນ. ແລ້ວກໍພື້ນເນາະ ຄົນວິ່ງຊ່ຳນີ້ນະ ຄົນວິ່ງແບບນີ້ຄືທຸກຄົນນີ້ທີ່ແບບວ່າມາຢູ່ນີ້ເນາະ ກະຄືແບບປະທັບໃຈຫຼາຍທີ່ສຸດກະຄືຄວາມສະອາດເນາະ. ນັ່ງໄດ້ເລີຍນະທຸກຄົນ ພື້ນນະ ຄືມີຄວາມສະອາດ ແລ້ວກະແບບບອກໄດ້ເລີຍວ່າ ໂອ້ໂຫ ນີ້ເລີຍເມືອງໄທເນາະ ຂະໜາດວ່າເປັນສວນນະ ຍັງບໍ່ມີຂະຫຍະເລີຍ. ນີ້ແຫຼະກໍຄືເພິ່ນເນັ້ນຄວາມສະອາດ ຄືຢ່າງນ້ອງຂວັນເວົ້າມາຫຼາຍໆຄລິບແຫຼະເນາະ ວ່າເພິ່ນມັກຄວາມສະອາດ ແລະກໍແບບເປັນອີ່ຫຍັງທີ່ແບບວ່າສຸດຍອດອະ. ຄວາມສະອາດນີ້ຄືຕ້ອງມາອັນດັບໜຶ່ງ ແລະກໍຄວາມຈະເລີນເນາະ. ໂອ້ ເບິ່ງຕຶກອ້ອມຂ້າງອ້ອມແອວນີ້ກໍຄືຫຼາຍແຮງ ເບິ່ງ ປາດໂທ້ທຸກຄົນ ສຸດຍອດ ງາມແຮງອີ່ຫຼີ. ນີ້ ຝັ່ງນີ້ກໍຊິມີຕຶກອີກນີ້. ໂອ້ ບັນຍາກາດ ນີ້ ບັນຍາກາດດີ ບັນຍາກາດດີ ບັນຍາກາດແບບໜ້າມານະທຸກຄົນ ໜ້າມາເດີນຫຼິ້ນເນາະ. ນີ້ ກາງວັນນະ ຊິແບບວ່າຮ້ອນແດ່ໜ້ອຍໜຶ່ງເນາະ ແຕ່ວ່າຖ້າກາງຄືນນີ້ບໍ່ຮ້ອນ ແລ້ວກໍບັນຍາກາດກໍດີເນາະທຸກຄົນ. ໂອ້ໂຫ ສຸດຍອດ ສຸດຍອດ ສຸດຍອດ. ນີ້ ເໝືອນຢູ່ໃນກໍບໍ່ຮູ້ເລີຍນີ້ ຕອນນີ້ ບັນຍາກາດດີ. ນີ້ ຊາວຕ່າງຊາດມາເຂົາເຈົ້າກໍຕະລຶງນະທຸກຄົນ ຊາວຕ່າງຊາດມາເຂົາເຈົ້າກໍຕະລຶງ ຄືມາອຸດົມສົມບູນແທ້ນະ. ປາດໂທ້ ພີ່ນ້ອງ ຍັງບໍ່ໄດ້ໝົດພຽງສ່ຳນີ້ເດ້ທຸກຄົນ ຍັງອີກໄກເລີຍ ສະພານນີ້ ຍັງອີກໄກເລີຍ. ໂອ້ ປາດ ທຸກຄົນເບິ່ງ ສຸດຍອດ. ໂອ້ ຂະໜາດກາງຄືນນະນີ້ ກາງຄືນນະ ບັນຍາກາດດີແຮງທຸກຄົນ. ໂອ້ ນ້ອງຂວັນກະໄດ້ມາເຫັນແລ້ວເນາະ ກະປະທັບໃຈແຮງເນາະ ຢູ່ເມືອງໄທ ຫຼືວ່າຢູ່ສະພານລອຍ ສະພານເດີນຂຶ້ນ ເໝືອນຄ້າຍໆກັບທາງຂຶ້ນສະຫວັນເລີຍກໍວ່າໄດ້ເນາະທຸກຄົນເນາະ. ໂອ້ໂຫ ສຸດຍອດ. ໂອ້ ນີ້ນ້ອງຂວັນກໍໄດ້ມາເຫັນກັບຕາແລ້ວ ກາງຄືນນະທຸກຄົນ ບັນຍາກາດດີແຮງ. ໂອເຄນະຄະທຸກຄົນ ດຽວນ້ອງຂວັນຈະຈົບຄລິບໄວ້ພຽງເທົ່ານີ້ກ່ອນເດີ ດຽວພົບກັນໃໝ່ຄລິບໜ້າຈ້າ. ຂໍກ່າວຄຳວ່າສະບາຍດີ ສະຫວັດດີຄ່ະ.